ມາຢູ່ນຳກັນທີ່ນະຄອນຫຼວງພະບາງ ແຂວງຫຼວງພະບາງ ໃນງານຊ່ວງເຮືອ. ອອກ ອອກມາແລ້ວເວີຍ ອອກມາແລ້ວພີ່ນ້ອງປ້ອງປາຍ ຜູ້ຊົມຜູ້ເຊຍ ມາເບິ່ງເຮືອຮອບທີ 7 ມາເບິ່ງເປັນການ ເຮືອຊ່ວງຫຼວງພະບາງ ສະມາດຊິຕີ້ ສະມາດຊິຕີ້ຢູ່ທາງເບື້ອງຊ້າຍໃສ່ເສື້ອສີສົ້ມ ອີກລຳໜຶ່ງໃນນາມທະນາຄານພັດທະນາລາວ LDB ຢູ່ທາງເບື້ອງຂວາໃສ່ເສື້ອສີຟ້າ ໄລ່ບຽດໄລ່ເຊັດໄລ່ສີກັນມາ ມາເບິ່ງວ່າແມ່ນໃຜ ແມ່ນໃຜຈະເອົາຊະນະໃຜ ແມ່ນໃຜຈະແຊງໃຜ ແມ່ນໃຜຈະຕາມໃຜ. ຕອນນີ້ເຮືອດີເຮືອເກັ່ງທັງຄູ່ແລ້ວພີ່ນ້ອງເອີຍ. ເອົາ ແລ້ວຈະເປັນຈັ່ງໃດ ເພາະວ່າຕອນນີ້ເບິ່ງດີໆ ຕອນນີ້ທະນາຄານພັດທະນາລາວຈະຕີແຮງແຊງໜີຈາກເຮືອຊ່ວງຫຼວງພະບາງ ສະມາດຊິຕີ້ ວ່າຈະໜີຕະຫຼອດປອດໄພຫຼືບໍ່. ຕອນນີ້ເອົາແລ້ວ ນາຍຫົວຂອງຫຼວງພະບາງ ສະມາດຊິຕີ້ ໂຍບສັ່ງນັກສີພາຍ ຕັກເອົາ ຕັກເອົາແລ້ວພີ່ນ້ອງເອີຍ. ອັນຕະລາຍ ອັນຕະລາຍແລ້ວ ຄູ່ນີ້ລະຫວ່າງທະນາຄານ LD ຢູ່ຟາກເບື້ອງຂວາ ຢູ່ຟາກເບື້ອງຂວາ ພົບກັບຫຼວງພະບາງ ສະມາດຊິຕີ້ ຢູ່ຟາກເບື້ອງຊ້າຍ. ເບິ່ງຕາມສາຍຕາ ຫົວເຮືອຍັງຈູ້ຈີ້ສູສີ ເບິ່ງບອກບໍ່ໄດ້ວ່າໃຜນຳໃຜຕາມ ຈະເປັນຫຼວງພະບາງ ສະມາດຊິຕີ້ ຫຼືວ່າຈະເປັນທະນາຄານ LDB. ຜ່ານໂຄ້ງມາແລ້ວ ຕອນນີ້ເປັນ LDB ຕີແຮງແຊງໜ້າປະມານເຄິ່ງລຳເຮືອ. ຕອນນີ້ຄູ່ຂີ້ສູສີບົນບຽດສຽດສີ ແຕ່ເບິ່ງດີໆ ໃນນາມຂອງ LDB ເຮືອລຳສີຟ້າໆ ເຮືອລຳສີຟ້າໆ ກົ້ມໜ້າກົ້ມຕາພາຍຕີແຮງແຊງໜີອອກມາ. ສ່ວນຫຼວງພະບາງ ສະມາດຊິຕີ້ນັ້ນ ຍັງບົນບຽດສຽດສີ ຈີ້ຂຶ້ນມາ ຍັງບໍ່ທົນທໍ້ຄວາມພະຍາຍາມ. ຕອນນີ້ຈີ້ຂຶ້ນມາ ຈີ້ຂຶ້ນມາ ມາເບິ່ງກັນວ່າໄລຍະທາງຍັງຍາວໄກ ໃຜຈະເຂົ້າເສັ້ນໄຊກ່ອນກັນ. ເອົາລະເວີຍ ສະມາດຊິຕີ້ LDB ສະມາດຊິຕີ້ LDB ສະມາດຊິຕີ້ LDB ມາເບິ່ງກັນວ່າ LDB ຢູ່ທາງເບື້ອງຂວາໃສ່ເສື້ອສີຟ້າ ໂຄຈອນມາພົບກັບຫຼວງພະບາງ ສະມາດຊິຕີ້ ສະມາດຊິຕີ້ຢູ່ທາງເບື້ອງຊ້າຍ. ຕອນນີ້ພະຍາຍາມໄລ່ຈີ້ ຈີ້ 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 ທະນາຄານພັດທະນາລາວ LDB ພະຍາຍາມທີ່ຈະໄລ່ບຽດໄລ່ສີ ພະຍາຍາມທີ່ແຮງແຊງໜີ ໜີ ໜີ ເບິ່ງກັນວ່າໃຜຈະຢູ່ ຜູ້ໃດຈະໄປ. ເອົາແລ້ວພີ່ນ້ອງ 400 ແມັດສຸດທ້າຍກ່ອນເຂົ້າເສັ້ນໄຊ ແມ່ນໃຜຈະເປັນໃຜ ແມ່ນໃຜຈະເອົາຊະນະໃຜ. ມາເບິ່ງວ່າຫຼວງພະບາງ ສະມາດຊິຕີ້ ຢູ່ເບື້ອງຊ້າຍ ຈະນຳທັນຫຼືບໍ່ທັນ. ຕອນນີ້ LDB LDB ກໍຍັງໜີບໍ່ອອກ ໜີບໍ່ອອກ. ທະນາຄານພັດທະນາລາວ LDB ທາງເບື້ອງຂວາໃສ່ເສື້ອສີຟ້າ ຍັງໜີບໍ່ອອກ ບອກບໍ່ຖືກບອກບໍ່ໄດ້. ຕອນນີ້ຫຼວງພະບາງ ຫຼວງພະບາງ ສະມາດຊິຕີ້ ທາງເບື້ອງຊ້າຍ ບີຈີ້ຂຶ້ນມາ ຈະທັນຫຼືບໍ່ທັນ. ເອົາ ແລ້ວຈະເປັນຈັ່ງໃດພີ່ນ້ອງເອີຍ ເບິ່ງດີໆ. ຕອນນີ້ທະນາຄານພັດທະນາລາວ ຫຼືວ່າ LDB ໜີຈາກເຮືອຊ່ວງຫຼວງພະບາງ ສະມາດຊິຕີ້ ໜີແບບຕະຫຼອດປອດໄພ ໜີແບບບໍ່ສົນໃຈໃຜແລ້ວ ໜີໄດ້ໜີໄປ. ຫຼວງພະບາງ ສະມາດຊິຕີ້ ກໍບໍ່ໄດ້ອ່ອນ ກໍບໍ່ໄດ້ຜ່ອນສີພາຍເລີຍພີ່ນ້ອງເອີຍ. 150 ແມັດຈະເຂົ້າເສັ້ນໄຊ ມາເບິ່ງວ່າຈະເປັນທະນາຄານ LDB ຫຼືວ່າຈະເປັນຫຼວງພະບາງ ສະມາດຊິຕີ້. ຕອນນີ້ຕ້ອງເບິ່ງກັນດີໆ ພໍ່ແມ່ພີ່ນ້ອງ ຄູ່ຂີ້ສູສີ ເບິ່ງຕາມສາຍຕາ ເບິ່ງຕາມສາຍຕາ ທະນາຄານໜີ ໜີ ໜີລະເວີຍ. 100 ແມັດສຸດທ້າຍຈະເຂົ້າເສັ້ນໄຊ ຕອນນີ້ໃນນາມຂອງ LDB ຍັງໜີຢູ່ LDB ໜີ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  ແລ້ວກໍປ່ອຍເຮືອໄຫຼເຂົ້າ ເສັ້ນໄຊ. ຮຽບຮ້ອຍ ໂຮງຮຽນ LDB ເຈົ້າ. ໃນເມື່ອເປັນແນວນີ້ ຈະສົ່ງຜົນໃຫ້ເຮືອຊ່ວງທະນາຄານພັດທະນາລາວ LDB ແບັງ ຈະເຂົ້າໄປລໍຖ້າໃນຮອບທີ 10 ເຈົ້າ.